ຕົກ ແຈ່ວ ອໍ ນີ້ກໍຕົ້ມປາ ມາພີ່ນ້ອງ ປາ ຕົກ. ສະບາຍດີພໍ່ແມ່ພີ່ນ້ອງ FC ໝົດທຸກຜູ້ທຸກຄົນ ຈາກຝັ່ງລາວ ຈາກຝັ່ງໄທ ແລະ ຕ່າງປະເທດ. ມື້ນີ້ບ່າວໄພສີ ບ່າວລາວ ກະຊິພາທຸກຄົນມາເບິ່ງການຕຶກປາຢູ່ນາບ່າວນາເນາະພີ່ນ້ອງເນາະ. ກະຕຶກກັນໄປເນາະພີ່ນ້ອງ ມັນຊິໄດ້ຫຼືບໍ່ໄດ້ກະເບິ່ງໄປນຳກັນເນາະພີ່ນ້ອງເນາະ. ປາກະຫຼາຍເດ້ພີ່ນ້ອງເອີຍ ປີແຕ່ກ່ອນນະ ປີແຕ່ເກົ່ານະຫຼາຍເດ້ ແຕ່ປີນີ້ຫາກະມາຕຶກຄັ້ງແລກເດ້ພີ່ນ້ອງເອີຍ ປີນີ້ ເພາະວ່ານ້ຳມັນຫາກະແຫ້ງເນາະ ຍາມນີ້ກະນ້ຳກະຫາກະແຫ້ງ ຫາກະກ່ຽວເຂົ້າກ່ຽວນ້ຳແລ້ວ ແລ້ວກະເຮົາກະມີເວລາມາຫາຕຶກປາບໍ່ ຫຼືຫາກິນຫາຢູ່ບໍ່ ເພາະວ່າຍາມນີ້ເຮົາກະຄ່ອຍໆວ່າງເວະແດ່ນະເນາະ ຍາມນີ້ ເພາະວ່າຍາມນີ້ກະເຮົາກະກົ້ນມັນກົ້ນໝອກແດ່ເນາະ ກົ້ນມັນຕົ້ນແດ່ ເພາະວ່າເຮົາບໍ່ໄດ້ກົ້ນມັນຕົ້ນ ກະເຮົາກະຫາຕຶກປາຫາກິນຫາຢູ່ຊີວິດຕາມບ້ານໆເຮົາເນາະ ຫາຕຶກປາແລະນາບ່າວນາພຸ້ນນີ້. ນີ້ຕອນນີ້ກະພາກັນຂຶ້ນມານັ້ນເນາະພີ່ນ້ອງເນາະ ໜາວນີ້ ປາກະໄດ້ເທື່ອລະໂຕເທື່ອລະສອງພີ່ນ້ອງ. ໂຕນີ້ກະໃຫຍ່ເຕີບປາ ປາຄໍ່ໃຫຍ່ເຕີບ ໂຕນີ້ກະປະມານໂປຣຕີນພີ່ນ້ອງ. ປີ້ງກິນນີ້ ໂອ້ ແຊບແທ້ເດ້ນີ້ ປີ້ງຈ້ຳແຈ່ວໃສ່ຜັກຊີ ຜັກໂບ່ ຫົວຫອມນີ້ພີ່ນ້ອງ ໃສ່ຫົວຜັກໃນຍາມນີ້ ປູກຜັກປູກນັ້ນລະໄດ໋ ຍາມນີ້ຕາມຫົວໂພນນັ້ນນີ້ ໃຫຍ່ເຕີບເດ້ພີ່ນ້ອງ. ບ່າວດອນເພິ່ນເກັບຫອຍແຍງນີ້ ປາຄໍ່ນີ້ ໄດ້ຫຼາຍເຕີບລະພີ່ນ້ອງ ໄດ້ປາຫຼາຍເຕີບລະ. ສ່ວນຫຼາຍເອີປາຄໍ່ກັບປາເຂັງນີ້ໄດ້ເດ້ພີ່ນ້ອງ. ໄດ້ຫຼາຍເຕີບແລ້ວພີ່ນ້ອງ ປາຫຼາຍປາ ແຕ່ມັນກະຢາກໜາວແດ່ນະພີ່ນ້ອງ. ໜາວກໍພໍໜາວ ຍາມນີ້ຮອດຍາມໜາວນີ້ພີ່ນ້ອງ ຖ້າບໍ່ມີແດດນີ້ ໂອ້ຍ ລົງນ້ຳນີ້ ລົງນ້ຳນີ້ເຍີະຍະແລ້ວ ງົມປານີ້ ເອິກກໍບໍ່ຢາກຈຸນ້ຳເດ້ພີ່ນ້ອງເອີຍ ເພາະວ່າມັນໜາວ ມັນໜາວ. ຍາມນີ້ສ່ວນຫຼາຍນີ້ງົມຫົວງໍ້ນີ້ ງົມປາ ລົງໄປທຳອິດນະ ພໍຢູ່ໄດ໋ພີ່ນ້ອງເອີຍ ບ້ານເຮົາງົມເຫິງໄປເຫິງໄປ ເພາະມັນຊິໜາວ ແລ້ວກະຂີ້ງໍແລ້ວ ມີແຕ່ຕ້ອງອົດທົນນະ ເພາະວ່າເຮົາບໍ່ຕຶກບໍ່ງົມ ເຮົາກະບໍ່ໄດ້ເດ້. ຄັນຢາກຕຶກແລ້ວດຶງລາວມັນບໍ່ໄດ້ ເພາະວ່າມັນມີແໜຫຼາຍນະພີ່ນ້ອງ ແໜເກີດຫຼາຍຢູ່ຕາມພື້ນນະ ແໜຫຼາຍ ແໜບັກຫຼາຍໆ. ຖ້າເຮົາແກ່ແລ້ວເຍີະຟິດຂຶ້ນ ດຶງຂຶ້ນບໍ່ໄດ້ເດ້ພີ່ນ້ອງ ເຮົາຕ້ອງໄດ້ຂວາງລະງົມຈິກຕີນຂ້າງແໜ ມັນຈັ່ງໄດ້ເດ້ປາເດ້ພີ່ນ້ອງ. ຖ້າເຮົາເຮັດແບບນັ້ນບໍ່ໄດ້ເດ້ ບໍ່ໄດ້ກິນເດ້ ຕ້ອງຕຶກແລ້ວກະງົມຈິກຕີນຂ້າງແໜ ມັນຈັ່ງໄດ້ປາ ມັນຈັ່ງບໍ່ອອກພີ່ນ້ອງ. ຕະກີ້ຫົກຜາຍນີ້ພີ່ນ້ອງ ດຽວນີ້ນະມັນແປນລະ. ນີ້ມີໄມ້ຂີ້ເດ້ ແຕ່ກໍ ໂອ້ ເບົາກັນຫຍ້າໄດ້ແລ້ວພີ່ນ້ອງ ໃຫຍ່ເຕີບເດ້ນີ້ ໂອ້ ສ່ຳເລີຍນີ້ ນີ້ໃຫຍ່ເຕີບເດ້ພີ່ນ້ອງ ສ່ຳໂປຣຕີນ ສ່ຳດຳຜານ້ອຍ ປາຄໍ່ນີ້ສ່ວນຫຼາຍພີ່ນ້ອງ. ຜາຍນີ້ມັນເປັນຜາຍໃກ້ໂຄກແບບ ນ້ຳກະ ຍາມນີ້ກະເດືອນ 12 ຢາກຮອດເດືອນ 1 ແລ້ວເນາະພີ່ນ້ອງເນາະ ກະເລີ່ມຢາກແຫ້ງແລ້ວໄດ໋ນ້ຳນີ້ພີ່ນ້ອງ ແຕ່ລະປີແຫ້ງນີ້ພີ່ນ້ອງ ເພາະວ່າມັນຢູ່ໃກ້ໂຄກນ້ຳ ບໍ່ແມ່ນຊັ້ນ ມັນຢູ່ຕາມແຄມຫ້ວຍຕາມຜາຍໃຫຍ່ນະພີ່ນ້ອງນີ້. ໄດ້ລະພີ່ນ້ອງເອີຍ ແຕ່ຈັກໂຕໃຫຍ່ຈັກໂຕນ້ອຍລະໂຕນີ້. ໂອ້ ໃຫຍ່ເລີຍພີ່ນ້ອງເອີຍ ໂຕນີ້ນະ ໂອ້ ໃຫຍ່ ໃຫຍ່ ໃຫຍ່ໂຕນີ້ ໃຫຍ່ເລີຍພີ່ນ້ອງ ມາແລ້ວ ມາແລ້ວ. ເອົາລະພີ່ນ້ອງ ບາດນີ້ກໍເຮົາຂຶ້ນມາແລ້ວພີ່ນ້ອງ. ອໍ ຕົກປາເຮົາກ່ອນ ຫຼາຍໂຕເວີຍ ເຂົ້າເບິ່ງ ເຂົ້າເບິ່ງ ເຂົ້າສຶກສາ ເບິ່ງພີ່ນ້ອງ ມັນຊິຫຼາຍ ໂຕໃຫຍ່ ໂຕນີ້ ໂຕໜຶ່ງ ໂຕໃຫຍ່ເນາະ. ປາດຸກກັບທາງນີ້ ຕາຍ ຕາຍໂລດນີ້. ໂອ້ ປາເຂັງພີ່ນ້ອງ ໂອ້ ໂຄດມັນເລີຍເດ້ປາເຂັງພີ່ນ້ອງ. ດຽວເຮົາຊິທຳການເຮັດກິນເນາະພີ່ນ້ອງ. ຢ້ຽມ ໂຕໃຫຍ່ເລີຍ. ນີ້ເປັນນ້ອງເນາະນີ້ ຕົ້ມສົດປາຄໍ່ເລີຍພີ່ນ້ອງ. ໂຕບັກໃຫຍ່ນີ້ ໂອເຄ ປາດຸກ ປາດຸກ ປາດຸກເຫັນບໍ່? ເຮັດ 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 ຕົ້ມປາດຸກ. ເບິ່ງພີ່ນ້ອງ ໜາວກໍພີ່ນ້ອງ. ຫຼັງຈາກເຮົາເຊາະເກັດປາແລ້ວ ແລ້ວກໍເຮົາກໍໄດ້ ເກມຈີ່ໝາກຂີດນະພີ່ນ້ອງນະ ຈີ່ໝາກຂີດ ຫຼື ຈີ່ໝາກເຜັດ ຈີ່ໝາກເຜັດຕຳໃສ່ແຈ່ວ ກິນກັບຕົ້ມປາຄໍ່ ຕົ້ມປາດຸກນະພີ່ນ້ອງເນາະ. ຕອນນີ້ບ່າວກັບຍ່າເພິ່ນກໍໄດ້ເຄ່ກໍ່ໄຟອອກມາ ໄດ້ຈີ່ໝາກຂີດ ກໍໄດ້ຫຼາຍ ຈີ່ຫຼາຍເຕີບໄດ໋ໝາກຂີດພີ່ນ້ອງ ເພາະວ່າຕຳໃສ່ຜັກຫອມເດ້ ຕຳໃສ່ຜັກຫອມ ແລ້ວກະເອົານ້ຳຕົ້ມປາຄໍ່ນະ ຢອດໃສ່ຈັກໜ້ອຍເນາະພີ່ນ້ອງເນາະ ເປັນແຈ່ວມີນ້ຳເນາະ. ແຊບແທ້ໆພີ່ນ້ອງເອີຍ ແຊບມາແຊບ ມີຕົ້ມປາຄໍ່ ຕົ້ມປາຄໍ່ກັບອັນຈ້ຳແຈ່ວໝາກຂີດຫ້າວ ຍາມນີ້ໃສ່ຜັກບົວຫອມ ຫອມທວນໆເລີຍພີ່ນ້ອງເອີຍ. ມາພົບກັບບັນຍາກາດວິວດີໆ ຢູ່ທົ່ງໄຮ່ທົ່ງນາພີ້ພີ່ນ້ອງເອີຍ. ທົ່ງໄຮ່ທົ່ງນາພີ້ລົມໂຮຍໆ ບັນຍາກາດກະເໝາະເລີຍກັບການປີ້ງປາ ຫຼື ຕົ້ມປາຄໍ່ຢູ່ຕາມທົ່ງໄຮ່ທົ່ງນາພີ່ນ້ອງ. ກິນເຂົ້າຢູ່ທົ່ງໄຮ່ທົ່ງນານີ້ ສ່ຳຢູ່ດົງຢູ່ປ່ານີ້ພີ່ນ້ອງເອີຍ ແຊບໆ. ບັນຍາກາດກະດີໆ ລົມກະໂຮຍໆມາ. ຖ້າຜູ້ໃດເບິ່ງແລ້ວນີ້ກະ ຖ້າເຄີຍກິນປີ້ງປາຢູ່ຕາມທົ່ງໄຮ່ທົ່ງນາ ຫຼື ເຄີຍຕົ້ມປາຄໍ່ໃສ່ໄຂ່ມົດສົ້ມເນາະພີ່ນ້ອງເນາະ ຄິດຮອດອະດີດໂລດ. ຖ້າຄົນໃດເຄີຍກິນປີ້ງປາຄໍ່ ຫຼື ຕົ້ມປາຄໍ່ຢູ່ຕາມທົ່ງໄຮ່ທົ່ງນາ ແຕ່ຄາວເປັນໄວລຸ້ນບໍ ຫຼື ເຮົາໃຫຍ່ມາເຮົາເຖົ້າແລ້ວ ເຮົາເຄີຍກິນຕົ້ມປາຄໍ່ກັບໝູ່ກັບຄູ່ຢູ່ຕາມທົ່ງໄຮ່ທົ່ງນາບໍ? ຕ້ອງເຫັນຄລິບບ່າວນີ້ກະຕ້ອງຄິດຮອດອະດີດໜ້ອຍໜຶ່ງເນາະພີ່ນ້ອງເນາະ ເພາະວ່າໂຕນີ້ມັນເປັນຊີວິດບ້ານໆ ເຮົາເຄີຍກິນຕົ້ມປາຄໍ່ກັບໝູ່ກັບຄູ່ຕາມທົ່ງໄຮ່ທົ່ງນາ ແຕ່ຄາວເປັນໄວລຸ້ນ ແຕ່ຄາວເປັນຜູ້ບ່າວ ພວກເຮົາເຄີຍໄປຫາຕຶກປາໃສ່ມອງເນາະພີ່ນ້ອງເນາະ. ຕຶກປາໃສ່ມອງ ແລ້ວກະເຮົາກະຕ້ອງຫາມາຕຶກປາ ແລ້ວກະເຮົາກະຕ້ອງຕົ້ມກິນຊຸມນຸມເນາະພີ່ນ້ອງເນາະ ກັບຄູ່ໝູ່ເຮົາ ຫຼື ເພື່ອນໆຕ່າງໆເນາະ ຕາມຕິຄືບ້ານຄືກັນນະເນາະພີ່ນ້ອງເນາະ. ຕຶກປາໃສ່ມອງ ແລ້ວກະມາປີ້ງກິນເດ້ພີ່ນ້ອງ. ນີ້ ຕອນນີ້ກະໝໍ້ໄດ້ຟົດ ແລ້ວກະເອົາປາມາໃສ່ເນາະພີ່ນ້ອງເນາະ ປາຄໍ່ນີ້ກັບປາດຸກນີ້. ໂອ້ ຕົ້ມປາຄໍ່ນີ້ ກິ່ນຫອມທວນໆ ຊິພີ່ນ້ອງ. ນີ້ ຕອນນີ້ກະປີ້ງປາຄໍ່ກະເລີ່ມຢາກສຸກແລ້ວເດ້ພີ່ນ້ອງ. ປີ້ງປາຄໍ່ຍັງຂ້າງໜຶ່ງ. ຕອນນີ້ກະບ່າວກັນເພິ່ນກະໄດ້ເອົາໄຂ່ມົດສົ້ມມາໃສ່ເດ້ພີ່ນ້ອງ. ມົດສົ້ມຫຼາຍໆ ຢູ່ຕາມເດີ່ນໜ້າບໍ່ໜ້ານີ້ ຕາມໝາກໂຄກນະ ຕາມໃບໝາກໜຸ່ມນ້ອຍນະພີ່ນ້ອງ ງ່າໝາກໜຸ່ມນ້ອຍນີ້ ເລີ່ມຢາກເປັນໄຂ່ແລ້ວ ໄຂ່ຮີແລ້ວພີ່ນ້ອງ ມົດສົ້ມນີ້. ຄັນໄຂ່ມັນໃຫຍ່ນີ້ ໂອ້ ແຮງແຊບແລ້ວນີ້ ຕົ້ມໃສ່ປາຄໍ່ໃຫຍ່ນີ້. ກິ່ນຫອມມາແລ້ວພີ່ນ້ອງເອີຍ ຫອມຕວດໆ ຊິ. ນີ້ ຕອນນີ້ກະຟົດແຫ້ງແລ້ວນະພີ່ນ້ອງນະ. ບ່າວນະເພິ່ນກະໄດ້ຊິມນີ້ ແຊບຫຼືບໍ່ແຊບນີ້. ຖ້າລຸ້ນກັນເລີຍເນາະພີ່ນ້ອງເນາະ ບາດກິນເນາະ. ໂອ້ ໂຕ ແຈ່ວ ເອົາ ນີ້ຕົ້ມປາມາພີ່ນ້ອງ. ໂອ້ ໂຕ ລຸຍໆໆໆ ຢຽບເຂົ້າແຫ້ງເລີຍ. ເອົາແລ້ວ ມາເດີພີ່ນ້ອງເດີ ຕົ້ມປາ ໂອ້ ຈວດໆເລີຍ ເບິ່ງເລີຍ ຢຽບເຂົ້າແຫ້ງ. ມາເດີພີ່ນ້ອງເດີ ມາກິນຕົ້ມປາເດີ ບັດນີ້ເດີ. ໂອ້ ບ່າວນະເພິ່ນຈ້ຳແຈ່ວແລ້ວນີ້ ງັບ. ບ່າວນະ ບ່າວກັນຍາກະສົດ ຫຼື ບ່າວດອນເພິ່ນກິນປີ້ງປາແລ້ວພີ່ນ້ອງນະ. ປີ້ງປາຄໍ່ ຈ້ຳແຈ່ວປາແດກ ຈ້ຳແຈ່ວໝາກຂີດຫ້າວ ໃສ່ອັນຜັກໂຫວໂຫຫອມພີ່ນ້ອງ. ຫອມກະຫອມ ແລ້ວກະເຮົາຕຳແຈ່ວ ເຮົາຈີ່ຊິໃໝ່ໆ ແດ່ຈັກໜ້ອຍນະພີ່ນ້ອງ ຈີ່ໝາກຂີດດິບນີ້ ຈີ່ຊິໃໝ່ໆ ຈັກໜ້ອຍ ແລ້ວມາຕຳ ຕຳໃສ່ເກືອແປ້ງນົວ ແລ້ວກະມາຕັກໃສ່ຈະເອີງພີ່ນ້ອງ. ຕັກໃສ່ຈະເອີງ ແລ້ວກະເອົານ້ຳຕົ້ມປານະມາກອຍ ກອຍ ກອຍຈັກໜ້ອຍພີ່ນ້ອງ. ແລ້ວກະເຮົາຊິມເບິ່ງມັນຈາງຫຼືມັນເຄັມຫັ້ນນະ. ຖ້າມັນພໍດີແລ້ວເຮົາກະເອົາມາຈ້ຳເລີຍພີ່ນ້ອງເນາະ. ແຊບຫຼືໄດພີ່ນ້ອງເອີຍ ມານະພີ່ນ້ອງນະ. ແຊບໆເລີຍພີ່ນ້ອງ ເອົາບັນຍາກາດດີໆ ຢູ່ທົ່ງໄຮ່ທົ່ງນາ ຖຽງນາບ່າວນະພີ້ ພີ່ນ້ອງເອີຍ. ຕົ້ມປາຄໍ່ໃຫຍ່ ທຳມະຊາດ ທຳມະຊາດເລີຍພີ່ນ້ອງ ຕົ້ມປາຄໍ່ໃຫຍ່ພາຍ. ແຊບໆ ພີ່ນ້ອງ ມາ ມາ ມາກິນຕົ້ມປາຄໍ່ໃຫຍ່ນຳກັນເດີ FC ໝົດສູ່ຄູ່ສູ່ຄົນ. ມື້ນີ້ໄດ້ອາຫານແຊບເດີ ມື້ນີ້ຕົ້ມປາຄໍ່ໃຫຍ່ເດີ ມື້ນີ້ພີ່ນ້ອງເອີຍ. ເອົາຕົ້ມປາຄໍ່ໃຫຍ່ມາຕ້ອນພີ່ຕ້ອນນ້ອງຄືເກົ່າພີ່ນ້ອງເອີຍ ມື້ນີ້ນີ້. ຕົ້ມປາຄໍ່ໃຫຍ່ແບບກິນຢູ່ຖຽງໄຮ່ຖຽງນາ ແບບທຳມະຊາດ ທຳມະຊາດເລີຍພີ່ນ້ອງເອີຍ. ລົມໂຮຍໆ ທຳມະຊາດດີໆ ມື້ນີ້ນະ ຣີວິວກະດີໆ ພີ່ນ້ອງເອີຍ ຢູ່ທົ່ງໄຮ່ທົ່ງນາພີ້. ໂອ້ ບັນຍາກາດມື້ນີ້ນີ້ຫາຍາກພີ່ນ້ອງ ລົມໂຮຍໆ ມື້ນີ້. ບັນຍາກາດກໍມາພ້ອມກັບກິນຕົ້ມປາຄໍຢູ່ຖຽງໄຮ່ຖຽງນາ ໃສ່ໄຂ່ມົດສົ້ມແບບແຊບໆ ພີ່ນ້ອງ. ຈ້ຳແຈ່ວໝາກຂີດຫ້າວຍາມນີ້ ໂອ້ຍ ຫອມທົນທວນ ບັດນະໃສ່ຜັກຊີ ຜັກໂບ້ ຫົວຫອມນີ້ ແຊບມາແຊບນີ້ພີ່ນ້ອງ. ມາເດີພີ່ນ້ອງເອີຍ. ນີ້ ເວົ້າກັນເພິ່ນໄດ້ສົດ ເວົ້າກັນຍາເພິ່ນກໍໄດ້ສົດເດ້ພີ່ນ້ອງເອີຍ. ສົດໃຜສົດຫຼານນະ ບ່າວດອນກໍຈ້ຳແຈ່ວແລ້ວນີ້. ແຊບເດ້ພີ່ນ້ອງເອີຍ ກິນເຂົ້ານີ້ ເພາະວ່າເຮົາກະຕຶກປາມາເມີຍ ຕຶກປາມາເມີຍໆ ແລ້ວມານັ່ງກິນແບບມີຄວາມສຸກ ມີຄວາມສຸກຫັ້ນນະພີ່ນ້ອງນະ. ກິນແບບແຊບໆ ຄ່ອຍກິນນະ ບໍ່ພາໄປໃສນະ ກິນຄ່ອຍໆ ເອົາບັນຍາກາດຣີວິວມາຮັບເບິ່ງຮັບຊົມໃຫ້ພີ່ນ້ອງເບິ່ງຄັກໆ ພີ່ນ້ອງເອີຍ. ມື້ນີ້ກິນຕົ້ມປາຄໍໃຫຍ່ຢູ່ຖຽງໄຮ່ຖຽງນາຄືເກົ່າອີກແລ້ວພີ່ນ້ອງເອີຍ. ແຖວພີ້ລະ ຊົນເຜົ່າຜູ້ໄທເຮົາພີ້ລະພີ່ນ້ອງເອີຍ. ແຖວຊົນເຜົ່າຜູ້ໄທເຮົາກະ ຫຼັງຈາກເຮົາເຮັດໄຮ່ເຮັດນາແລ້ວ ແລ້ວເຮົາກະຕ້ອງໄດ້ກົ່ນມັນຕົ້ນ ຫຼື ຫາຢູ່ຫາກິນຕາມທຳມະຊາດ ທຳມະຊາດ ຫຼື ປູກແຕງປູກຜັກໄດ້ຍາມນີ້ພີ່ນ້ອງ ປູກຖົ່ວຂາຍໄດ້ ປູກແຕງໂມຂາຍນີ້. ຍາມສົງການນີ້ກະແຕງໂມເຮົາສຸກແລ້ວກະເຮົາກະໄດ້ປິດມາຂາຍນະພີ່ນ້ອງນະ. ກະຈົບພຽງເທົ່ານີ້ເນາະພີ່ນ້ອງເນາະ. ຂໍກົດໄລ ກົດແຊ ກົດຕິດຕາມ ກົດ Subscribe ເພື່ອໃຫ້ເປັນກຳລັງໃຈໃຫ້ບ່າວເຮັດຄລິບຕໍ່ໆໄປ ໃຫ້ທຸກຄົນຮັບເບິ່ງຮັບຊົມ. ບາຍບາຍ. ຈົບພຽງເທົ່ານີ້ ຂໍຂອບໃຈ. ຄລິບໜ້າພໍ້ກັນໃໝ່ພີ່ນ້ອງ.